ອາຫານເຊົ້າຂອງຂ້ອຍມື້ນີ້ກໍໄດ້ເປັນໜຶ້ງມັນຝຣັ່ງກັບກ້ວຍອີກແລ້ວທຸກຄົນ. ໂຕນີ້ເຮົາຊິໜຶ້ງມັນຝຣັ່ງກ່ອນ ເພາະວ່າມັນຝຣັ່ງມັນຊິໜຶ້ງດົນແດ່. ໂຕຊອຍເປືອກນີ້ເຮົາຊິຕົ້ມເປັນເຂົ້າປຽກໃຫ້ສາມີຂ້ອຍ. ເພິ່ນມັກຕົ້ມເຂົ້າປຽກໃສ່ມັນຝຣັ່ງ ແລ້ວກໍໃສ່ໄຂ່ສອງໜ່ວຍ. ໂຕນີ້ເຮົາກຳລັງກະກຽມໃຫ້ເພິ່ນເລີຍ. ຕອນນີ້ນ້ຳກໍບໍ່ທັນເດືອດປານໃດ ແຕ່ວ່າເຮົາໃສ່ມັນຝຣັ່ງເລີຍກໍບໍ່ເປັນຫຍັງເນາະ ເພາະວ່າມັນຝຣັ່ງມັນບໍ່ມີກິ່ນຄາວ. ຫຼັງຈາກໜຶ້ງໄປໄດ້ສັກພັກໜຶ່ງແລ້ວ ເຮົາກໍໃສ່ກ້ວຍລົງໄປ ເພາະວ່າກ້ວຍມັນອ່ອນໄວ ກໍເລີຍໃສ່ນຳຫຼັງ. ຕຽມໄຂ່ໄວ້ສີ່ໜ່ວຍ ປັນກັນຄົນລະສອງໜ່ວຍ. ສອງໜ່ວຍເຮົາເອົາໄປຕົ້ມຢາງມະຕູມແດ່ໜ້ອຍໜຶ່ງ ອີກສອງໜ່ວຍເຮົາເອົາຕົ້ມໃສ່ເຂົ້າປຽກ. ເຄື່ອງປຸງກໍມີແຕ່ສະອິ້ວໜ້ອຍໜຶ່ງກັບພິກໄທ. ເບິ່ງໄຂ່ຕົ້ມຂ້ອຍສອງໜ່ວຍ ຕອນນີ້ກໍສຸກພໍດີແລ້ວ. ຫຼັງຈາກນັ້ນຕັກເຂົ້າປຽກເສີບເລີຍ. ມື້ນີ້ໄດ້ໄຂ່ສອງໜ່ວຍຕົ້ມໃສ່ ແລ້ວກໍຕື່ມສະອິ້ວອີກໜ້ອຍໜຶ່ງກັບພິກໄທ. ລວກຜັກຕັງໂອໃສ່ນຳ ຫອມໆ. ເອົາ ຕອນນີ້ເອົາໄປເສີບ ເສີບເຖິງທີ່ເລີຍ ເພາະວ່າຊ່ວງເຊົ້າເພິ່ນຊິສົນແດ່ ກໍຕ້ອງໄດ້ເສີບໃຫ້ເຖິງທີ່ເພິ່ນ. ຕອນເປັນຊ່ວງທ່ຽງນີ້ແມ່ນເພິ່ນຈະມາກິນເອງ. ພໍກາຍຄຸນລຸງຂາຍຂອງຊ້ຳເຫັນລາວຊີ້ມື ແຕ່ລາວຊິເຮັດຫຍັງຈົນຢ້ານເບິດ. ມື້ກ່ອນກໍຝັນເຫັນລາວ ຝັນວ່າລາວເຊົາເປັນບ້າ. ເວົ້ານອກເລື່ອງແລ້ວ ຕອນນີ້ເຮົາມາກະກຽມອາຫານທີ່ເຮົາຊິກິນເລີຍ. ໂຕນີ້ໜຶ້ງມັນເຮົາກໍໄດ້ທີ່ແລ້ວ ກໍໜຶ້ງກ້ວຍ. ໄຂ່ຕົ້ມອອກມາກໍງາມໆ ພໍດີກິນເລີຍ. ຕົ້ມຊ່ຳນີ້ກິນສຳບາຍ ມັນບໍ່ໜຽວ. ໄດ້ເວລາອາຫານເຊົ້າຂອງເຮົາແລ້ວແລ້ວ. ຫຼັງຈາກພໍ່ກັບລູກເພິ່ນກິນໄປແລ້ວ ເຮົາກໍມາກິນເອງເລີຍ. ອາຫານເຊົ້າຂອງເຮົາກໍໄດ້ເປັນເຂົ້າປຽກຖ້ວຍໜ້ອຍໜຶ່ງ ກັບມັນ ກັບກ້ວຍ ຕົ້ມໄຂ່. ອະລ່ອຍດີ ມີປະໂຫຍດເດີ.